ໂດຍ. ຕິດຕໍ່ບໍ່ຈັກຄວາມຊິຖາມຂ່າວຖາມຄາວ. ບໍ່ຈັກຊິຖາມຂ່າວຖາມຄາວບ່ອນໃດ. ຢູ່ໄປໃນນີ້ນະ ຄິດຮອດກໍຄິດຮອດຢູ່. ໂອ້ຍ ຈະພາໄປລູກທະນາຄານໄປ ວ່າ ນັ່ງນຳເພິ່ນ ນັ່ງ ເພາະວ່າທັງພໍ່ແມ່ພີ່ນ້ອງ FC ຢູ່ທາງຝັ່ງໄທ ໂດຍ ເພິ່ນເບິ່ງຢູ່ ຖືວ່າ ໂດຍ ໂດຍ ໂດຍ. ເວົ້າບໍ່ແນ່ ຖ້າຫາກວ່າລູກສາວເຈົ້າ ໂດຍ ອາດໄດ້ເຫັນຄລິບນີ້ ທາງພໍ່ຕູ້ຢາກຝາກບອກຫຍັງຫາເພິ່ນ? ຢາກຝາກໃຫ້ມາຫັ້ນແຫຼະ ຄັນຖ້າວ່າໄດ້ບໍ່ໄດ້ກໍໃຫ້ມາ ເງິນນີ້ນະ. ໂດຍ. ຄັນຢູ່ໄປມັນກໍຊິບໍ່ໄດ້ດອກ ຢູ່ໄປເຮັດງານກໍເຮັດງານໃຫ້ເຂົາລ້າໆແຫຼະ. ຢາກໃຫ້ລູກມາ ກັບມາເບິ່ງ ກັບມາເບິ່ງບ້ານເບິ່ງເຮືອນນີ້ແຫຼະ ເບິ່ງພໍ່ນີ້ແຫຼະ. ພໍ່ຜູ້ດຽວເນາະ. ພໍ່ຜູ້ດຽວ. ເບິ່ງລູກເບິ່ງເຕົ້າແລ້ວເນາະ ຕູ້ເນາະ. ຊົດໂຊມຢູ່ລູກຫຼານນີ້ແຫຼະ. ຢູ່ເຮືອນກໍ ນັ້ນແຫຼະ ຈັ່ງວ່າລະອາຍ ຢືມຫຼາຍເທື່ອກໍລະອາຍເອື້ອຍນ້ອງແລ້ວກໍ ສາເຫດທີ່ນອນນາ ສາເຫດ ສາເຫດທີ່ນອນນານະ ນອນຢູ່ພຸ້ນບັດມີໜອງຊະໃກ້ ໜອງຊະກັບໜອງຊະເອື້ອຍນ້ອງ ໜອງຊະປ່າອຶ່ງ. ໂດຍ. ແລ້ວໄປຕັກກິນຫັ້ນ ອາບຫັ້ນເດ້. ກິນຢູ່ຫັ້ນ ອາບຢູ່ຫັ້ນ. ໂດຍ ໜອງຊະເພິ່ນໃຫຍ່ເດ້ ໄວ້ບົກ ເດືອນ 4 ເດືອນ 5 ກໍບໍ່ບົກ. ເວົ້າງ່າຍໆກໍຄຳວ່າຢູ່ບ້ານ ຢູ່ບ້ານນີ້ ຢູ່ເຮືອນນີ້ ເຂົ້າມາບ້ານມາຊ່ອງນີ້ ນ້ຳໃນນີ້ບໍ່ມີ. ໂດຍ. ກໍເລີຍຕັດສິນໃຈອອກໄປນອນຢູ່ນາພຸ້ນ. ໂດຍ ໂດຍ. ຢູ່ພຸ້ນແຫຼະມັນມີໜອງ. ໂດຍ. ແລ້ວພໍໄດ້ນ້ຳໃຊ້ ນ້ຳ ໂດຍ ອາບ ພໍໄດ້ນ້ຳໃຊ້ ນ້ຳກິນ ນ້ຳກິນຢູ່ພຸ້ນ ຢູ່ຫັ້ນ ຢູ່ໜອງຫັ້ນ. ອໍ ໂດຍ ໂດຍ ໂດຍ. ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນອີກຮອບໜຶ່ງ ເຊິ່ງທາງບ່າວຕູນໄດ້ເຂົ້າມາກັບທາງນ້ອງນິວ ແລະ ບ່າວຍາວເນາະ ມາຫາທາງຄອບຄົວຂອງພໍ່ຕູ້ ອີກພໍ່ຕູ້ຄອບຄົວໜຶ່ງ ເຄສໜຶ່ງວ່າຊັ້ນຊະ. ພໍດີມີທາງ ເຫັນທາງບ່າວລີເວົ້າສູ່ຟັງພີ່ນ້ອງວ່າ ມີທາງອ້າຍເພິ່ນ ຫຼືວ່າທາງຜູ້ເພິ່ນແນະນຳມາໃຫ້ເຂົ້າມາເບິ່ງແດ່ວ່າຊັ້ນ. ທາງພໍ່ຕູ້ຢູ່ກັບຫຼານສອງຄົນວ່າຊັ້ນ. ທີ່ມາທີ່ໄປທາງບ່າວຕູນກໍຍັງບໍ່ຮູ້ແນ່ຊັດດອກວ່າເປັນແບບໃດພື້ນຖານຂອງເພິ່ນເນາະ. ເຫັນແຕ່ວ່າເພິ່ນສົ່ງມາບອກ ແລະ ຂໍຄວາມຊ່ວຍເຫຼືອວ່າຊັ້ນເນາະ. ພໍດີທາງບ່າວລີກໍເລີຍເຂົ້າໄປຫາທາງນ້ອງນ້ອຍ ແຕ່ຍັງບໍ່ທັນວ່າງຊ້ຳເນາະ. ພໍດີທາງບ່າວຕູນອອກມາອັບຄລິບ ແລ້ວກໍເລີຍຊິເຂົ້າມາຖາມເບິ່ງກ່ອນວ່າເປັນແບບໃດ ທີ່ມາທີ່ໄປເພິ່ນທຸກຍາກແບບໃດເນາະ. ທາງບ່າວຕູນຊິເຂົ້າໄປສອບຖາມເນາະ ແລະ ໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ ແລະ ຮັບຊົມນຳກັນອີກຮອບໜຶ່ງໃນຊ່ອງຂອງບ່າວຕູນເດີພີ່ນ້ອງເດີເນາະ. ພໍດີເຂົ້າມາຊ່ວງແລງໆແຫຼະພີ່ນ້ອງ ເນື່ອງຈາກວ່າອອກມາແຕ່ພຸ້ນແລ້ວກໍຄ່ຳແຫຼະເນາະ ຄ່ອຍຄ່ຳລົງແລງ ຄ່ຳໄວແທ້ໆ ມື້ນີ້ກໍໄດ້. ເອົາ ນີ້ກໍທາງບ່າວຕູນໄດ້ນຳສະເໜີຄລິບ ກໍແມ່ນຢູ່ເຮືອນຢູ່ຊານເພິ່ນນີ້ແຫຼະເນາະ. ດຽວເຂົ້າໄປເບິ່ງໄປຊົມນຳກັນຢູ່ຂ້າງໃນພຸ້ນແຫຼະ ຕາມຂ່າວຕາມຄາວເນາະ ວ່າເປັນແບບໃດພີ່ນ້ອງເນາະ. ໄປ ເຂົ້າໄປໃນພຸ້ນແຫຼະ. ນີ້ ອັນນີ້ກໍຊິເປັນເຮືອນລາວເອງພີ່ນ້ອງເນາະ. ກະບໍ່ໄດ້ມີຫຍັງເດ້ ໂລ່ງເບິດແຫຼະພີ່ນ້ອງ. ໂອ້ຍ ຈັ່ງວ່າເຢັນຈ່ວຍໆແທ້ເດ້ບາດນີ້. ໃສ ອັນທາງພໍ່ຕູ້ເພິ່ນນີ້ບໍ່? ໂດຍ ໂດຍ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ. ຢູ່ກັບຫຼານບໍ່ຕູ້? ໂດຍ. ໃສຫຼານເຈົ້າໄປທາງໃດແຫຼະ? ພຸ້ນແຫຼະ ໄປຫຼິ້ນນຳໝູ່ແຫຼະ ໄປຫຼິ້ນນຳໝູ່ແຫຼະ ໄປນຳໝູ່ແຫຼະ. ໂອ້ ໂອເຄ ໂອເຄເນາະ. ອັນແມ່ນທາງອ້າຍນີ້ເນາະ ໂດຍ ທີ່ວ່າອັນ ໂດຍ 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 ໄດ້ແນະນຳໃຫ້ທາງ ໂດຍ ໂດຍ ບ່າວດີເນາະ. ໂດຍ ແມ່ນໆ. ຄືວ່າໄປຖ່າຍຄລິບວານນີ້ແຫຼະ ໄປຂໍຖ່າຍຄລິບນຳເພິ່ນວານນີ້. ເພາະວ່າເຂົາເຈົ້າບອກໃຫ້ວ່າ ຄອບຄົວເພິ່ນນີ້ ໂອ້ ທຸກຈົນຂະໜາດໃດ ລຳບາກຂະໜາດວ່າຊັ້ນ. ໂອ້ ກໍເລີຍເຂົາແນະນຳໃຫ້ແນວນັ້ນ ກໍເລີຍອອກໄປ. ເຈົ້າ ມາຫາເພິ່ນວານນີ້ ກໍຊ່ຳນີ້ເນາະ ໄປວານນີ້ ຊ່ຳນີ້ແຫຼະ ໄປຮອດວານ ໄປຫາເພິ່ນ ແລ້ວກໍເລີຍວ່າຂໍອະນຸຍາດນຳເດີ ວ່າຢາກຖ່າຍຄລິບລົງໄປ ເພາະວ່າຂ້ອຍຊິຊ່ວຍໂຕນີ້ວ່າຊັ້ນນະ. ໂດຍ ເພິ່ນຢາກເປັນສະພານບຸນໃຫ້ເຈົ້ານີ້ແຫຼະວ່າ. ໂດຍ ແລ້ວກໍຂ້ອຍກໍຖ່າຍເອົາຄລິບເພິ່ນ ແລ້ວກໍສົ່ງໃຫ້ອັນບ່າວລີ. ເຫັນທາງບ່າວລີເວົ້າສູ່ຟັງຢູ່. ໂດຍ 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 ຊິແມ່ນທາງອ້າຍນີ້ເນາະ. ໂດຍ ແມ່ນ ໂດຍ ເອົາ ຂອບໃຈຫຼາຍໆ ໂດຍ ຊັ້ນເນາະ. ໂດຍ ໂດຍ ເຮົາຊື່ບ່າວຕູນເດີ ອ້າຍເດີ. ຊື່ວ່າຈັ່ງໃດກໍ ຊື່ບ່າວຕູນ ຕູນ ແມ່ນ ໂດຍ ແຕ່ວ່າໃນນາມຊ່ອງຢູທູບເຮົານີ້ ປະທານປ້ອງແຊນແນວ ແນວນັ້ນບໍ່? ແມ່ນ ແຕ່ວ່າຊື່ເຮົາເອງນັ້ນຊື່ບ່າວຕູນ ໂດຍ ຄືກັນກັບຊ່ອງອ້າຍກະ ໂຕເຫັນນັ້ນແຫຼະ ອາຈານແອນ້ອຍ ແກ້ວວິໄຊ ຢູ່ອັນໃນເພງໃນລຳ ແຕ່ວ່າຢູ່ໃນອັນຊ່ອງຢູທູບນັ້ນນະ ມັນມີເສື້ອກັນລົມເດ້ ໂດຍ ໂດຍ ໂຕເຫັນກີ້ນີ້ແຫຼະ ເຈົ້າ ມັນມີໂຕໄທດອກ ໂອ້ ວ່າອາຈານອັນແອນ້ອຍ ແກ້ວວິໄຊ ຢູ່ຫັ້ນ ໂດຍ ອໍ ຄືທາງອ້າຍນີ້ອອກໄປແຫຼະ ໄປຫາເພິ່ນຢູ່ນາພຸ້ນບໍ່? ໂດຍ ໂດຍ ແມ່ນ ວານນີ້ ໂອ້ ຕອນຄ່ຳວານນີ້ແຫຼະໄປ ເພາະວ່າມີໝູ່ນະບອກໃຫ້ວ່າ ອອກໄປເບິ່ງດູ ໂຕຜູ້ອັນເປັນອັນທີມງານຊຸບເປີວ່າຊັ້ນນະ ທີມງານຊຸບເປີ ຊຸບເປີ ແລ້ວກໍອອກໄປ ໂອ້ ອອກໄປແລ້ວກໍຖ່າຍ ຂໍອະນຸຍາດນຳເພິ່ນແລ້ວວ່າຖ່າຍໄດ້ບໍ່ ວ່າໄດ້ ເພິ່ນວ່າບໍ່ຜິດ ຢ້ານວ່າຂ້ອຍຖ່າຍໄປແລ້ວ ຢ້ານວ່າມາເຍາະມາຫຍັນ ເວົ້າແນວນັ້ນແນວນີ້ນະ ແລ້ວກໍບໍ່ຖ່າຍວ່າ ແມ່ນ ເອົາຄວາມສັດຊື່ບໍລິສຸດຈາກຂ້ອຍໄດ້ ຂ້ອຍຈັ່ງຖ່າຍໃຫ້ເຈົ້າວ່າຊັ້ນນະ ແມ່ນ ເພາະວ່າຂ້ອຍກໍຊ່ອຍໄດ້ແນວນີ້ແຫຼະ ວ່າຂ້ອຍກໍຖ່າຍຄລິບນີ້ລົງໄປເນາະ ໃຫ້ອັນຜູ້ໃຫຍ່ໃຈບຸນເນາະ ເຈົ້າ ເຫັນ ຫຼາຍບ່ອນຫຼາຍທີ່ ແຕ່ລະຫຼາຍຊ່ອງຫັ້ນແຫຼະ ຄືພວກເຈົ້ານີ້ ບາງເທື່ອພວກເຈົ້າເຂົາເຫັນກໍຊິນຳມາຄືແນວນີ້ແຫຼະວ່າຊັ້ນຊະ ໂດຍ ເອົາ ກໍລອງເບິ່ງເນາະ ເພື່ອບຸນວາສະໜາທາງພໍ່ຕູ້ເພິ່ນ ແມ່ນ ມີຕໍ່ຜູ້ໃຫຍ່ເພິ່ນ ຂ້ອຍກໍເວົ້າແລ້ວວ່ານຳເພິ່ນວ່ານີ້ວ່າ ຖ້າວ່າວາສະໜາເຈົ້າມີ ມັນຫາກຊິມີໄດ້ ໄດ້ກໍມີ ຄັນຖ້າວ່າບໍ່ໄດ້ກໍບໍ່ໃຫ້ວ່າກັນເດີ ໂດຍ ຂ້ອຍກໍເວົ້ານຳເພິ່ນແນວນັ້ນແຫຼະ ແມ່ນ ແມ່ນເນາະ ເອົາ ກໍມີແຕ່ວ່າໃຊ້ທາງຫຼານເຈົ້າອັນເອີ້ນມາດູ ເຮົາຊິນັ່ງຖາມນຳ ເອົາ ຂອບໃຈຫຼາຍໆເດີ ດຽວເຮົາຊິນັ່ງຖາມກັບອັນພໍ່ຕູ້ລາວກ່ອນຈັກໜ້ອຍເດີ ຢູ່ບ້ານນາຄຳໃຕ້ເດີພີ່ນ້ອງເດີເນາະ ກະ ໂອ້ ບັກຫຼ້າເພິ່ນນັ້ນບໍ່? ມາໄວລູກ ມາໄວ ໄປ ຂຶ້ນນັ່ງຢູ່ເທິງກໍໄດ້ຕູ້ເອີຍ ຢ້ານວ່າດຽວເຮົາຊິໄດ້ຖ່າຍເກັບພາບບັນຍາກາດໃຫ້ທາງ FC ເພິ່ນໄດ້ເບິ່ງໄດ້ຮັບຊົມນຳກັນເນາະ ຫຼືວ່າຢູ່ເທິງເຮືອນເທິງຊານພີ່ນ້ອງເອີຍ ສ່ອງເບິ່ງກໍໄດ້ນະ ເຈົ້າຂຶ້ນໄປແລ້ວຊິເບິ່ງ ເປີດເບິ່ງອັນເຄື່ອງໃຊ້ຂອງສອຍເພິ່ນໃນເຮືອນ ເບິ່ງມີຫຍັງວ່າຊັ້ນຊະ ໂດຍ ໂດຍ ທາງເຈົ້ານັ້ນ ນ້ອງຊາຍນີ້ ໄດ້ ໄດ້ ໄດ້ເນາະ ອັນນີ້ ຈັບ ມຸງເຈົ້ານະ ຮື້ຂຶ້ນເດີ ຈັບ ຈັບເຈຍຫຳ ໂອ້ຍ ເນາະ ຮື້ອອກມຸງເຈົ້ານະ ກາງບໍ່ມີຄົນນອນບໍ່ເປັນເດີ ເອົາ ວ້າໂທ້ ພີ່ນ້ອງເອີຍ ຍາມກາງຄືນມາບໍ່ໜາວບໍ່ໂທບໍ່ນີ້ຕູ້? ບໍ່ໄດ້ນອນ ບໍ່ໄດ້ນອນບໍ່? ເຈົ້າຢູ່ ເຈົ້ານະຢູ່ນາເນາະ ນອນຢູ່ນາ ໃຜສະນອນຢູ່ນີ້ນະ? ບໍ່ໄດ້ມີໃຜເລີຍ ບໍ່ມີບໍ່? ບໍ່ໄດ້ ໂອ້ ມັນມີໃຜໄປນອນ ເອົ້າ ອັນນີ້ໄດ້ສະ ເພິ່ນຕັດແລ້ວບໍ່? ເພິ່ນວ່າມັນເພເລີຍ ບໍ່? ມັນເສຍເລີຍ ບໍ່ໄດ້ໃຊ້ເລີຍບໍ່? ໂດຍ ໂດຍ ອໍ ຈັກປີແລ້ວບໍ່ໄດ້ໃຊ້ນີ້ຕຸ? ປີໜຶ່ງ ໂດຍ ເຮົາເວົ້າແລ້ວກໍທັງໄຟທັງນ້ຳໃຊ້ເພິ່ນວ່າ ທັງໄຟ ບໍ່? ນ້ຳໃຊ້ກໍບໍ່ມີ ຂໍອະນຸຍາດບາດຄຳພີ່ນ້ອງເອີຍ ໂດຍ ໂດຍ ເນາະ ບໍ່ໜາວບໍ່ລູກຫຼ້າ? ຈັກປີແລ້ວເຈົ້ານະ? ໂອ້ຍ 60 ຊິກວ່າເລີຍ ໂອ້ ໄດ້ຈະເຂົ້າເຈັດ ເອົາ ຂໍອະນຸຍາດເດີ ດຽວເຮົາຊິນັ່ງນຳເດີ ເຈົ້າ ເຈົ້າ ໃຫ້ນັ່ງນຳຢູ່ບໍ່? ໂດຍ ໂດຍ ຫຶ? ບໍ່ ຫຳ? ໂດຍ ເພິ່ນ ເອີຍ ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນລະ ນົບມື ສະບາຍດີເພິ່ນ ນົບມືເພິ່ນ ນົບມື ແນມກ້ອງພຸ້ນ ສະບາຍດີ ແນມກ້ອງ ແນມກ້ອງ ໂອ້ຍ ເນາະ ເອົາ ຂໍອະນຸຍາດເດີຕູ້ເດີ ທາງເຮົາຂໍອະນຸຍາດຖາມແດ່ ທາງພໍ່ຕູ້ຊື່ວ່າຈັ່ງໃດນະ? ບີບ ຮະ? ຕູ້ບີບ ພໍ່ຕູ້ບີບ ໂດຍ ຂໍອະນຸຍາດ ໂດຍ ໃໝ່ໆ ເດີຕູ້ເດີ ໂດຍ ອາຍຸຈັກປີລະຕູ້? ຫວ່າງ 70 ນີ້ແຫຼະ 70 ໂດຍ ໂດຍ ເຮົາຊື່ບ່າວຕູນເດີ ໂດຍ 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 ແນະນຳໃຫ້ຮູ້ຈັກນຳພີ່ນ້ອງເອີຍ ໂດຍ ໂດຍ ນີ້ກະທາງບ່າວຕູນເຂົ້າມານີ້ກະ ໂດຍ ຄັ້ງແລກວ່າຊັ້ນຊະ ໂດຍ ເນາະ ໂດຍ ພໍດີທາງອ້າຍລາວພໍດີຖ່າຍວິດີໂອທາງພໍ່ຕູ້ເພິ່ນໄດ້ສົ່ງໄປທາງບ່າວດີ ໃຫ້ເຂົ້າມາເບິ່ງແດ່ວ່າຊັ້ນ ໂດຍ ໂດຍ ທາງບ່າວຕູນກໍເລີຍເຂົ້າມາເບິ່ງກ່ອນ ພໍດີທາງບ່າວດີຢູ່ບ້ານໜອງນ້ອຍ ບ່າວດີ ໂດຍ ແນະນຳບອກອີກເທື່ອໜຶ່ງຫັ້ນນະ ໂດຍ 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 ແຕ່ວັນນີ້ເຮົາຂໍອະນຸຍາດຖາມເນາະ ໂດຍ ທາງພໍ່ຕູ້ນີ້ຢູ່ເຮືອນນີ້ກັບໃຜ? ຢູ່ກັບຫຼານນີ້ແຫຼະ ລູກກໍໄປຮັບຈ້າງ ບໍ່? ລູກຊາຍກໍໄປຮັບຈ້າງໄປຕັດອ້ອຍ ຫວ່າງ 10 ກວ່າມື້ນີ້ນະ ໄປຕັດອ້ອຍ ທາງເມຍເດ້ຊັ້ນຕູ້ ເມຍໄປທາງໃດ? ຕາຍແຕ່ເຫິງແລ້ວ ໄດ້ 10 ປີກວ່າແລ້ວ ເມຍນະເສຍແລ້ວ ແມ່ນ ທາງພໍ່ຕູ້ມີລູກຈັກຄົນ? ມີລູກສອງຄົນນັ້ນແຫຼະ ລູກຊາຍກັບລູກສາວ ໂດຍ ໂດຍ ລູກສາວຄົນໜຶ່ງ ລູກສາວຄົນໜຶ່ງ ລູກຊາຍຄົນໜຶ່ງ ລູກຊາຍຄົນໜຶ່ງ ໂດຍ ແລ້ວລູກສາວນີ້ເພິ່ນຢູ່ໃສນະຕອນນີ້? ບໍ່ຈັກເລີຍ ເອົ້າ ຈັກຢູ່ໃສ. ເພິ່ນບໍ່ຕິດຕໍ່ມາຫາບໍ່ຕຸ? ໂດຍ. ອັນ ຢ່າບອກໄດ້ວ່າບັກຫຼ້ານ້ອຍນີ້ເປັນລູກເພິ່ນ ແລະ ແມ່ນບໍ່? ໂດຍ ໂດຍ. ມີລູກຈັກຄົນນັ້ນ ລູກສາວເຈົ້ານະ? ສອງຄົນ. ສອງຄົນ. ເວົ້າງ່າຍໆ ພໍ່ເຖົ້າລ້ຽງຫຼານນະ ອັນນີ້ເນາະ. ລ້ຽງຫຼານ ໂດຍ ໂດຍ. ທາງລູກສາວນີ້ໄດ້ຜົວ. ໂດຍ. ໄດ້ຜົວ ແລະ ໄດ້ລູກ. ໂດຍ ໂດຍ. ສອງຄົນ. ໂດຍ. ແລະ ບັດນີ້ແຫຼະ ເພິ່ນຍັງຢູ່ນຳກັນຢູ່ບໍ່ ທາງພໍ່ບັກຫຳນີ້? ບໍ່ແລ້ວ ໄດ້ລູກສອງຄົນ ລູກຜູ້ນີ້ກໍພວມກຳລັງນັ່ງ ກຳລັງນັ່ງ ກຳລັງຄານນີ້ແຫຼະ ເຂົາວ່າເລີຍ. ໂດຍ. ປະກັນໄປເລີຍ ໄປທາງໃຜທາງມັນເລີຍ. ແນວນັ້ນແຫຼະ. ຊ່າງວ່າ ຜົວກໍໄປແຕ່ຜົວ ເມຍກໍໄປແຕ່ເມຍ. ບັກຫຳນີ້ໄດ້ຫາກຳລັງຄານ. ແລ້ວບັດນີ້ແຫຼະ ໂດຍ. ບໍ່ຖືກ ເວົ້າບໍ່ຖືກໃຈກັນນະນີ້ເນາະ ຫຼືວ່າມີ ບໍ່ຖືກ ຜິດກັນ. ຜົວເມຍເຂົາຜິດກັນນັ້ນແຫຼະ. ແຕ່ໄປທາງໃດມັນ ພໍ່ກໍບໍ່ຈັກເລີຍດອກ ຈັກຜິດກັນຫຍັງ ຈັກຜິດເລື່ອງຫຍັງ ຈັກຜິດເລື່ອງຫຍັງ ບໍ່ຮູ້ຊ້ຳ. ບໍ່. ເພິ່ນຮ້າຍກັນຢູ່ພຸ້ນບໍ່? ຮ້າຍກັນຢູ່ຖຽງນາ ຢູ່ຜູ້ດຽວເພິ່ນແຫຼະ. ແຕ່ກ່ອນຂ້ອຍກໍມານອນຢູ່ບ້ານພີ້ ເພິ່ນນອນຢູ່ຖຽງນາ. ເຈົ້າ. ບັດນີ້ປະ ບາດນີ້ ປະ. ທາງແມ່ບັກຫຳເພິ່ນນີ້ ເພິ່ນເປັນງານຢູ່ໃສ? ເຂົາເຈົ້າເວົ້າວ່າຊິໄປສວນມະເຂືອ. ສວນມະເຂືອ ສວນມະເຂືອຢູ່ໃສຕຸ? ຢູ່ທາງບ້ານແພງ ບ້ານແພງ ຢ່າຈັບ. ອໍ ໄມ້ລູກລະ ໄມ້ ຢ່າຈັບໄມ້ເພິ່ນ ທາງບ້ານແພງບ້ານນີ້ແຫຼະ ເຂົາວ່າ. ຢູ່ຝັ່ງໄທພຸ້ນເດ້ນີ້ເນາະ. ຢູ່ຝັ່ງນັ້ນແຫຼະ. ເອົາ ລົງໄປເຮັດງານຢູ່ຝັ່ງໄທພຸ້ນ. ໂອ້ຍ ຊິວ່າຈັ່ງໃດ ຂາດການຕິດຕໍ່ເລີຍ. ໂດຍ. ຈັກປີແຫຼະ? ໂດຍ ໂດຍ ປີໜຶ່ງນີ້ແຫຼະ. ຂາດການຕິດຕໍ່ປີໜຶ່ງແລ້ວ. ປີໜຶ່ງ. ລູກສາວນະຊື່ຈັ່ງໃດຕຸ? ຊື່ຊ້ອຍ. ຊື່ລູກສາວນີ້ຊື່ຊ້ອຍ. ຊື່ຊ້ອຍ. ຊື່ຊ້ອຍ. ຈັກປີລູກສາວ? ໂດຍ ໂດຍ ຫວ່າງ 17 18 ປີນີ້ແຫຼະ. ຮະ? 17 18 ປີໝູ່ນີ້ແຫຼະ ບໍ່ທັນໃຫຍ່ປານໃດດອກ. 17 18. ແມ່ນແຫຼະ. ໄດ້ລູກສອງຄົນ. ເຈົ້າ. ປ້າ ເພິ່ນເອົາຜົວຕັ້ງແຕ່ອາຍຸຈັກປີນະຕຸ? ອາຍຸ 15. ອາຍຸ 15 ປີ. ໂດຍ. ໄດ້ລູກສອງຄົນແຫຼະ. ໂດຍ. ປ້າ ໂດຍ ໂດຍ ບັກຫຳນີ້ຈັກປີນີ້? ບໍ່ທັນຮອດປີຊ່ຳນັ້ນນີ້. ຍັງບໍ່ຮອດປີບໍ່ນີ້? ແມ່ນບໍ່ຕຸ? ຄັນຊິຮອດກໍຮອດປີນີ້ແຫຼະ ຮອດປີໜຶ່ງ. ບໍ່? ໄດ້ປີໜຶ່ງປີນີ້ແຫຼະ. ເວົ້າໄປລະຕຸ. ອໍ ນີ້ນະ ບັກຫຳນີ້ໃດ໋. ໂດຍ ມັນຫາກະຍ່າງຫັນຫວ່າງໃດນີ້ໃດ ແມ່ມັນປະນີ້ ແມ່ມັນໜີປະ. ໄປນຳພໍ່ເຖົ້າ ພໍ່ເຖົ້າອຸ້ມບໍ່ໄດ້ໄດ໋ວ່າ. ຍ່າງແອບຍ່າງມາແຕ່ນາ ຍ່າງມາບ້ານ ກາງເວັນຍ່າງມາ ມັນກະຍ່າງ ນີ້ໃດ໋ ຍ່າງ ຍ່າງ ເມື່ອຍເດ້ເນາະ. ເມື່ອຍແລ້ວກະພາມັນນັ່ງບັດ ມັນເມື່ອຍ. ໂອ້ຍ ເຮັດໃຫ້ພໍ່ເຖົ້າອຸ້ມບໍ່ໄດ້ ໂຊມຢູ່ນີ້. ຊິວ່າຈັ່ງໃດພີ່ນ້ອງເອີຍເນາະ ອັນຜູ້ຜົວເພິ່ນນະ ພໍ່ບັກຫຳເພິ່ນນີ້ ຄົນບ້ານດຽວກັນບໍ່? ບ້ານນາແພກ. ບ້ານນາແພກ. ເຈົ້າ. ຄົນບ້ານນາແພກພຸ້ນ. ໂດຍ ໂດຍ. ອໍ. ນາຢູ່ໃກ້ກັນນັ້ນແຫຼະ ນາຕໍ່ກັນນັ້ນແຫຼະ. ແດນຕໍ່ແດນ. ແດນຕໍ່ແດນ. ໄດ ຄືຈັ່ງວ່າບໍ່ອັນນັ້ນ. ໂດຍ ໂດຍ. ໂດຍ. ບັດນີ້ທັງປູ່ທັງຍ່າເພິ່ນເດ້ຊະ? ທັງປູ່ທັງຍ່າເພິ່ນກໍດູແລຢູ່ ປູ່ຍ່າຈ້ະ. ບໍ່? ໂດຍ. ອໍ ຫາກແຕ່ວ່າຫຼັກໆນີ້ແມ່ນທັງພໍ່ຕູ້ນີ້ເບິ່ງຫຼານນີ້ເນາະ. ໂດຍ ໂດຍ ໂດຍ. ໂອ້ຍ ແລະໝໍອ້າຍນີ້ກໍແລ່ນໄປນຳປູ່ນຳຍ່າແຫຼະ ແລ່ນໄປນີ້ນະ ປູ່ຍ່າ ຍ່າມາຂາຍໃນຮ້ານເດ້. ແລ່ນອອກໄປໃສ່ຍ່າ. ບໍ່? ໂດຍ. ໃສອັນຜູ້ນ້ອງເພິ່ນເດ້ຊະ? ນີ້ຕົວນ້ອງ. ຜູ້ນີ້ນ້ອງ. ນ້ອງ. ອີກຄົນໜຶ່ງນະເປັນອ້າຍ. ເປັນອ້າຍ. ໂອ້ ຜູ້ນັ້ນນະຈັກປີພຸ້ນນະ? ໝໍນີ້ ໝໍນີ້. ບໍ່ ຜູ້ອ້າຍ ໄດ້ຊິປີ ໄດ້ປີປາຍເພິ່ນນັ້ນແຫຼະ. ບໍ່? ໂດຍ ໂດຍ. ບໍ່ຫຳ ເວົ້າໄດ້ບໍ່? ຫຶ? ເວົ້າບໍ່ໄດ້ປານໃດດອກໝໍນີ້ນະ. ຍັງ ຊື່ຈັ່ງໃດພຸ້ນ? ຍັງປາກບໍ່ແຜນ. ຊື່ນິດ. ຊື່ນິດ. ນິດ. ຜູ້ອ້າຍເດ້? ເນດ. ຊື່ນິດ. ເນດ. ຊື່ນິດຜູ້ນີ້. ນິດ ເນດ. ຕາຍ ພີ່ນ້ອງເອີຍເນາະ. ໂດຍ ໂດຍ. ແມ່ເພິ່ນປະ ແລ້ວກໍແມ່ນພໍ່ຕູ້ວ່າເປັນຄົນລ້ຽງແຕ່ນ້ອຍໆນັ້ນນະ. ໂດຍ ໂດຍ. ຄັກແນ່ເດ້ຊັ້ນພີ່ນ້ອງເອີຍເນາະ. ຜູ້ ໂດຍ ທັງແມ່ກໍໄປແບບບໍ່ຮູ້ຂ່າວຮູ້ຄາວເລີຍ. ໂດຍ. ຂາດການຕິດຕໍ່ເລີຍ. ໂດຍ. ຂ້າມລົງໄປເຮັດງານຢູ່ຝັ່ງໄທເນາະ. ໂດຍ ໂດຍ. ຄິດຮອດບໍ່ຕຸ? ຄິດຮອດຢູ່ບໍ່ລູກສາວ? ຄິດຮອດຢູ່ແຫຼະ ມັນນະບໍ່ຈັກ ບໍ່ຈັກບ່ອນໄປ ບໍ່ຈັກບ່ອນຕິດຕໍ່ ບໍ່ຈັກຄວາມ ໂດຍ ຕິດຕໍ່ ບໍ່ຈັກຄວາມ ບໍ່ຈັກ ຊິຖາມຂ່າວຖາມຄາວ ບໍ່ຈັກຊິຖາມຂ່າວຖາມຄາວບ່ອນໃດ. ຢູ່ໄປແນວນີ້ນະ ຄິດຮອດກໍຄິດຮອດຢູ່. ໂອ້ຍ ຢ່າພາໄປລູກ ຢ່າຄານໄປ. ນັ່ງນຳເພິ່ນ ນັ່ງນຳເພິ່ນ. ໄປຫຼິ້ນບໍ່ຫຳ? ກິນແລ້ວບໍ່ເຂົ້າ? ບໍ່ລູກລະ ກິນແລ້ວບໍ່ເຂົ້ານະ? ຮະ? ກິນເຂົ້າກັບຂະໜົມກິນ ບໍ່? ໂດຍ ຈະໄປຫຼິ້ນແດ່ຫະເນາະ. ຢາກໄປຫຼິ້ນໄດ້ ເຫັນໝູ່ຫຼິ້ນ. ເອົາ ໄປຫຼິ້ນໂລດຊະໄປ. ດຽວ ໂດຍ ທາງພໍ່ນັ່ງຄຸຍກັບທາງພໍ່ຕູ້ເຈົ້າເດີ. ໄປຫຼິ້ນໂລດເດີ. ດຽວພຸ້ນແຫຼະ ດຽວຈັກໜ້ອຍຈັ່ງໄປເອົາໝີ່ນຳເດີ. ກະເນາະພີ່ນ້ອງ ໂອ້ຍ ແຕ່ດູໂຕນຊິວ່າຈັ່ງໃດ. ແນວນັ້ນກໍເປັນ ຂະນ້ອຍວ່າ ແຕ່ກ່ອນກໍບໍ່ເຄີຍເປັນ ເຫັນເປັນແນວນີ້ ບາດນີ້ນະເປັນໄປ. ຈະເປັນຫຍັງໂຕ? ຂະນ້ອຍບໍ? ໂດຍ. ເຈັບໃນຫຼັງນີ້ນະ ເຈັບຈ່ອງໃສ່ແອວ ຈ່ອງໃສ່ທ້ອງ ເຈັບໃນຫຼັງນີ້ ບ່ອນກະດູກຫຼັງນີ້ ຈ່ອງໃສ່ທ້ອງນີ້ ຍ່າງກະຍົງກະຍົງໄປນະ ໄຄແດ່ ຄັນຍືດໄປແນວນີ້ມັນ ເຈັບແມ່ນບໍ່? ຄຳວ່າກົ້ມ ຍ່າງກົ້ມລົງນີ້ບໍ່ ກົ້ມລົງບໍ່ແຮງ ເຈັບບໍ່ແຮງ. ເຈັບຢູ່ແຕ່ບໍ່ແຮງ. ບໍ່ແຮງ. ອໍ ໂດຍ. ບັດຍືດຂຶ້ນແບບຕົງໆນີ້ເຈັບ. ເຈັບ. ເປັນມາໄດ້ຈັກປີແລ້ວນະ? ໄດ້ປີປາຍແລ້ວ. ແຕ່ກ່ອນນະປົກກະຕິແມ່ນບໍ່? ແມ່ນ. ໂອ້ ຊ່າງວ່າແທ້ບາດນີ້ ໄດ້ໄປຫາໝໍຢູ່ບໍ່? ໄປເປົ່າ ເປົ່າກັບ ເປົ່ານຳນ້ອງເອງໄດ້ ເປົ່າສອງສາມມື້. ມັນບໍ່ວາຍຈັກ ມັນບໍ່ວາຍຈັກເທື່ອເລີຍ. ຂະນ້ອຍກໍວ່າ ໂອ້ຍ ເຊົາເຖາະວ່າ ປົດຄາຍປົດຫຍັງໄດ້ວ່າ. ເຮົາບໍ່ຢາກໄປ ຄົນຢາກໄປຢາກທ່ຽວວ່າ. ຂະນ້ອຍວ່າ ມັນບໍ່ດີບໍ່ບາດນີ້? ມັນບໍ່ດີບໍ່ເຊົາເລີຍ. ຄືໄດ້ໄປຫາໝໍຈັກເທື່ອແລ້ວ? ໄປຫາໝໍຕົວເປົ່າຕົວນຳນ້ອງຫັ້ນແຫຼະ. ບໍ່ແລ້ວ ບໍ່ແມ່ນໝໍເປົ່າ ໝໍອັນ ໝໍແພດນະ ໝໍແພດໝໍຫຍັງເຮົານີ້ ບໍ່ທັນໄດ້ໄປຈັກເທື່ອໄດ໋ ໝໍແພດ. ບໍ່ໄດ້ກວດໄດ້ຫຍັງຈັກເທື່ອດອກ. ແລ້ວເລີຍບໍ່ຮູ້ບາດນີ້ເນາະ ວ່າເປັນໂລກຫຍັງເນາະ. ບໍ່ຮູ້ແລ້ວ ບໍ່ມີເງິນແລ້ວລູກເອີຍ. ຄັນຊິໄປກວດແພດກວດໝໍກໍເງິນບໍ່ມີແຫຼະ. ຊິວ່າແນວໃດບາດນີ້. ກໍຢູ່ໄປນີ້ແຫຼະ ຫານານ. ມັນຖືກໄປໄດ້ລູກ. ເຈັບດຽວນີ້ກໍເນາະ. ເຈັບ ຄັນເຮົາຍ່າງໄປແລ້ວເຈັບ ຄັນຍ່າງໄປບໍ່ຖືກ ຄັນກົ້ມໆໄປຖືກຈັງຫວະ. ໃຄແດ່ ເຈັບໃສ່ສັນຫຼັງ ເຈັບສັນຫຼັງມາຈ່ອງໃສ່ແອວນີ້ບໍ່? ຈ່ອງໃສ່ທ້ອງ. ທ້ອງ. ເອີ. ອໍ ເປັນຈັ່ງນີ້ພີ່ນ້ອງເນາະ. ແຕ່ວ່າ ຫາກໍເປັນໄດ້ປີປາຍຕິ? ປີປາຍ. ແຕ່ວ່າຢາກໄປຫາກວດຫາຫຍັງກໍບໍ່ມີເງິນ. ບໍ່ມີເງິນໄປກວດໄປຫຍັງ. ຢູ່ໄປໃນນີ້ແຫຼະ. ຢາກໄປຫຼິ້ນບໍ່? ໄປຫຼິ້ນໄປໂລດ ຈະໄປ ດຽວ ຕົກເດີ ເບິ່ງເດີ ລົງບັນໄດຕົກເດີ. ປິ່ນລົງເຈືອໆ. ໂອ້ຍ ສຽວນຳເດ້ພີ່ນ້ອງເອີຍ. ໂອ້ ພໍໄດ້ຫຼານເນາະ ພໍໄດ້ປາກໄດ້ເວົ້ານຳ. ໂດຍ ໂດຍ. ດຽວບ່າວຕູນຊິຖາມຕໍ່. ໂດຍ. ທາງລູກຊາຍນີ້ເພິ່ນໄປເຮັດງານບໍ່? ໄປຕັດອ້ອຍ. ໄປຕັດອ້ອຍ ຮັບຈ້າງຕັດອ້ອຍ. ຮັບຈ້າງຕັດອ້ອຍກັບເມຍເພິ່ນນະ. ແລ້ວເພິ່ນມີຄອບມີຄົວແລ້ວບໍ່ລູກຊາຍ? ມີແຫຼະ. ຈັກປີລູກຊາຍນັ້ນ? ແມ່ນ 25 ປີບໍ່? ຜູ້ນັ້ນນະເປັນລູກກົກບໍ່? ແມ່ນ. ເປັນລູກກົກ. ລູກສາວຫຼານນີ້ກໍແມ່ນແມ່ບັກຄຳເພິ່ນນີ້? ແມ່ນ. ໄປຮັບຈ້າງຕັດອ້ອຍວ່າຊັ້ນ. ໂດຍ. ໄປຫາກໍໄດ້ຫວ່າງ 10 ວັນນີ້ນະ. 10 ວັນນີ້. ໂດຍ. ແລ້ວບັດນີ້ຊ່ວງອັນນີ້ລະ ຊ່ວງລຳໄຮ່ລຳນານີ້ ພໍ່ຕູ້ເຮັດໄຮ່ເຮັດນາກັບໃຜຊະ? ກັບລູກຊາຍບໍ່? ມີແຕ່ລູກຊາຍແຫຼະເຮັດ. ແລ້ວເຂົ້ານ້ຳຊ້ຳປາກຸ້ມຢູ່ກຸ້ມກິນຢູ່ບໍ່ຕຸ? ບໍ່ກຸ້ມແຫຼະ. ໄດ້ຈັກສອບ ໄດ້ຈັກເປົາແຕ່ລະປີ? ປີນີ້ຫັ້ນໄດ້ 15 ສອບ ຊິຮອດບໍ່ເດືອນ 5 ຊິໝົດບໍ່? ຂ້ອຍວ່າຊິບໍ່ໝົດ. ເຂົ້າ 15 ຊິບໍ່ກຸ້ມຊ່ຳໃດນີ້ເນາະ. ບໍ່ກຸ້ມແລ້ວ ຈັກໝົດແລ້ວນີ້. ເອົາໄປສີກໍໝົດເຈັດແປດສອບແລ້ວ ແຕ່ລະປີຫັ້ນໃດ. ແຕ່ປີກ່ອນ ແຕ່ພໍ່ເຮັດໄດ້ນັ້ນກໍພໍໄດ້ກິນ 20 30 ນີ້ແຫຼະ. ບາງປີນ້ຳບໍ່ຖ້ວມ. ເຄີຍຖ້ວມຢູ່ບໍ່? ຖ້ວມແຫຼະ ມັນມີນາທາງລຸ່ມພຸ້ນ ບັດນ້ຳຖ້ວມບາດນີ້ ແຖວເທິງກໍມັນໂນນ ຄັນໝົດຝົນແລ້ວກໍດິນແຫ້ງເລີຍນະ ກໍດຳບໍ່ທັນກໍແລ້ວ. ນັ້ນແຫຼະ. ຄັກແນ່ເດ້ຊັ້ນເນາະ. ແມ່ນ. ບັດນັ້ນມັນເບິດນີ້ ເຮົາໄປ ພໍ່ຕູ້ໄປຫາໃສມາກິນ? ຮັບນຳເອື້ອຍນ້ອງນັ້ນແຫຼະກິນ ບັດໄດ້ມາໃຊ້ເຂົາ ມັນກໍຍັງບໍ່ຫຼາຍເດ້ ຍັງເຫຼືອເອງກໍ ໄປຢືມບໍ່? ຢືມ. ອໍ ແມ່ນແຫຼະ. ຢືມມາກິນກ່ອນ. ຢືມເຂົາກິນກ່ອນ ຢືມນຳເອື້ອຍນ້ອງ. ຖ້າຫາກວ່າຍາມຮອດຊ່ວງລະດູເກັບກ່ຽວ ກ່ຽວເຂົ້າກ່ຽວນ້ຳແລ້ວ ແລ້ວມາໃຊ້ເພິ່ນ. ໂດຍ ໂດຍ. ເກັບກ່ຽວແລ້ວມາໃຊ້ເພິ່ນ. ເພິ່ນໄດ້ອອກຫຼອກອອກຫຍັງຢູ່ບໍ່? ອອກຢູ່ບໍ່ ຫຼືວ່າທໍ່ທຸນ? ທໍ່ທຸນ. ຢ້ານວ່າເວລາໄປແທນໄດ້ພີ່ນ້ອງ ແບບວ່າ ສົມມຸດວ່າເຮົາເອົາອັນນີ້ເປັນ ສົມມຸດວ່າຄົນອື່ນນີ້ນະ ແບບວ່າ ໂດຍ ຜູ້ເພິ່ນມີເຂົ້າມີນ້ຳ ສົມມຸດເຮົາມັນໄປຢືມນຳເພິ່ນ ແລ້ວເພິ່ນອອກຂີ້ຫຼອກ ອອກກຳໄລຈັ່ງຊີ້ນະ ຫ້າສອບ ບາງເທື່ອສອບຊົນສອບເລີຍນະ. ແມ່ນ. ຢືມຫ້າໄປໃຊ້ນີ້ກໍຫ້າເປັນ 10 ໂລດແລ້ວ ພວກ ແມ່ນ ພວກທັງຕົ້ນທັງຫຼອກນັ້ນນະ. ອັນນີ້ຢືມນຳອ້າຍນ້ອງເອງ. ຂ້ອຍຈະໄປເອົາດອກ. ໃຄຢູ່ ຢືມອ້າຍນ້ອງເອງນັ້ນແຫຼະ. ທີນີ້ຈັກຊິກຸ້ມຫຼືບໍ່ບັດນີ້? ບໍ່ກຸ້ມດອກ. ໂອ້ຍເນາະ ນີ້ ບັດມາເຈັບແນວນີ້ ບັດຍັງຊິແລ້ວແຫຼະປີນີ້ ຊິໄດ້ເຮັດນາໄດ້ຢູ່ບໍ່ຊັ້ນ? ບໍ່ໄດ້ເຮັດ ຢາແຕ່ 2 ປີແລ້ວໃດ໋. ໂອ້ ເຮັດນາມີແຕ່ປະໃຫ້ລູກຫັ້ນແຫຼະ. ບໍ່? ໂດຍ ຄັນເວົ້າເພິ່ນກໍເວົ້າໜ້ອຍໆໄປຫັ້ນແຫຼະ. ເວົ້າຫຼາຍເພິ່ນຮ້າຍ ຢາ. ເພິ່ນຈະເຮັດກໍເຮັດ ບໍ່ເຮັດກໍແນມເພິ່ນນັ້ນແຫຼະ. ຍາກແດ່ຊັ້ນອັນນີ້ເນາະ. ໂດຍ. ນີ້ນະພີ່ນ້ອງເອີຍ ອັນທັງແມ່ບັກຫຳເພິ່ນນີ້ເນາະ ທັງລູກສາວ. ໂດຍ ໂດຍ. ບໍ່ໄດ້ຕິດຕໍ່ມາເລີຍ. ໂດຍ. ເພິ່ນກໍຈັກເປັນແນວໃດເນາະ ດຽວນີ້ເນາະ. ຈັກເປັນແນວໃດ. ຈັກຕາຍຈັກຍັງເລີຍນະ ບໍ່ຈັກເລີຍ. ເອົາ ຖ້າຫາກວ່າ ເພາະວ່າທັງພໍ່ແມ່ພີ່ນ້ອງ FC ຢູ່ທາງຝັ່ງໄທ ໂດຍ ເພິ່ນເບິ່ງຢູ່ ຫຼືວ່າ ໂດຍ ໂດຍ ໂດຍ. ເວົ້າບໍ່ແນ່ ຖ້າຫາກວ່າລູກສາວເຈົ້າ ໂດຍ ອາດໄດ້ເຫັນຄລິບນີ້ ທາງພໍ່ຕູ້ຢາກຝາກບອກຫຍັງຫາເພິ່ນ? ຢາກຝາກໃຫ້ມາຫັ້ນແຫຼະ ຄັນຖ້າວ່າໄດ້ບໍ່ໄດ້ກໍໃຫ້ມາ ເງິນນີ້ນະ. ໂດຍ. ຄັນຢູ່ໄປມັນກໍຊິບໍ່ໄດ້ດອກ ຢູ່ໄປເຮັດງານກໍເຮັດງານໃຫ້ເຂົາລ້າໆແຫຼະ. ຢາກໃຫ້ລູກມາ ກັບມາເບິ່ງ ກັບມາເບິ່ງບ້ານເບິ່ງເຮືອນນີ້ແຫຼະ ເບິ່ງພໍ່ນີ້ແຫຼະ. ພໍ່ຜູ້ດຽວເນາະ. ພໍ່ຜູ້ດຽວ. ເບິ່ງລູກເບິ່ງເຕົ້າແລ້ວເນາະ ຕູ້ເນາະ. ຊົດໂຊມຢູ່ລູກຫຼານນີ້ແຫຼະ. ລຳພັງລາວຜູ້ດຽວກໍຍັງພໍແຮງນະພີ່ນ້ອງ. ໂດຍ ໂດຍ. ແລ້ວບັດນີ້ຫຼານສອງຄົນ ໂດຍ ບັດນີ້ທີ່ລາວໄດ້ ໂດຍ ເບິ່ງແຍງຢູ່ນະຕອນນີ້. ໂດຍ. ເນາະ. ໂດຍ. ເຂົ້ານ້ຳຊ້ຳປາກໍບໍ່ກຸ້ມກິນລາວວ່າ ແຕ່ລະປີ ໂດຍ ກໍໄດ້. ໂດຍ. ເອົາ ມີແຕ່ວ່າທາງບ່າວຕູນກໍຝາກເນາະ ທາງ ໂດຍ ໂດຍ. ພໍ່ແມ່ພີ່ນ້ອງ FC ໂດຍ. ທີ່ຕິດຕາມຮັບຊົມເບິ່ງຢູ່ ນະຂະນະນີ້ເນາະ ໃນຄລິບນີ້ ໂດຍ ຊື່ລູກພໍ່ຕູ້ ຊ່ອຍ ຊື່ຊ່ອຍ ຊື່ຊ່ອຍເນາະ. ແມ່ນແຫຼະ. ຖ້າຫາກວ່າໄດ້ເບິ່ງເນາະ ຫຼືວ່າທັງໂຕນ້ອງເອງກໍດີເນາະ. ໂດຍ. ຖ້າຫາກວ່າທາງພໍ່ຕູ້ນີ້ ຖ້າວ່າເປັນພໍ່ເຈົ້າຂອງເນາະ ຢາກຕິດຕໍ່ ຢາກໂອ້ລົມ ໂດຍ. ວ່າເປັນແນວໃດມາແນວໃດ ຫຼືວ່າ ໂດຍ ໂດຍ. ຢາກມາເນາະ. ໂດຍ. ຕິດຕໍ່ມາຫາທາງບ່າວຕູນໄດ້ເດີພີ່ນ້ອງເດີ ຫຼືວ່າທາງນ້ອງເອງກໍດີເນາະ. ໂດຍ. ຢາກຖາມຂ່າວຖາມຄາວທາງພໍ່ ໂດຍ ເນາະ ວ່າເປັນແບບໃດມາແບບໃດ ເພາະວ່າ ໂດຍ ທາງພໍ່ລາວນີ້ກະຢາກຮູ້ຂ່າວຫັ້ນແຫຼະ ຈັກເປັນຈັ່ງໃດ ຈັກຕາຍຫຼືຍັງລາວວ່າ ເພາະວ່າ ໂດຍ ມັນຂາດການ ໂດຍ ຕິດຕໍ່ເລີຍລາວ. ໂດຍ ແມ່ນ. ມັນໂດດບໍ່ຮູ້ ໂດຍ ລ້ຽງໃຫ້ແຕ່ລູກນີ້ແຫຼະ ຢູ່ນຳຫຼານເນາະຕູ້ເນາະ. ໂດຍ ໂດຍ. ມັນໂດດ ໂອ້ຍ ຈັກຊິວ່າແນວໃດພີ່ນ້ອງ. ໂດຍ. ພໍເຂົ້າໃຈຢູ່ດອກ ຫົວອົກ ໂດຍ ຜູ້ເປັນພໍ່ກໍໄດ້ເນາະ. ໂດຍ. ຂ້າມລົງໄປເຮັດງານຢູ່ຝັ່ງໄທວ່າຊັ້ນ. ໂດຍ. ຂ້າມເຮັດງານຢູ່ຝັ່ງໄທໄດ້ປີປາຍແລ້ວເນາະ. ໂດຍ. ຕັ້ງແຕ່ເພິ່ນລົງມາແລ້ວກໍລົງໄປພຸ້ນ ແລ້ວກໍບໍ່ມີການຕິດຕໍ່ເລີຍ. ບໍ່ໄດ້ມີຕິດຕໍ່ເລີຍ. ສະໝ້ອຍເລີຍເດ້. ຕາຍ ພີ່ນ້ອງເອີຍ. ເອົາ ກໍເປັນອີກຄອບຄົວ ຄອບຄົວໜຶ່ງ ທາງພໍ່ຕູ້ລາວນີ້ກໍໄດ້ພີ່ນ້ອງເນາະ. ໂດຍ. ລ້ຽງຫຼານສອງຄົນ ລູກຊາຍນີ້ໄປເຮັດວຽກ ຫຼືວ່າໄປຮັບຈ້າງຕັດອ້ອຍນັ້ນແຫຼະ. ໄປຮັບຈ້າງຕັດອ້ອຍ. ລູກສາວລາວຂ້າມໄປຝັ່ງໄທ ຂາດການຕິດຕໍ່ປີປາຍແລ້ວ ຍັງເຫຼືອແຕ່ນີ້ແຫຼະ ລາວກໍລູກເມຍກໍບໍ່ຢູ່ ທາງພໍ່ຕູ້ລາວກໍໄດ້ລົ້ມຫາຍຕາຍຈາກໄປແລ້ວ ເຫຼືອແຕ່ທາງພໍ່ຕູ້ນີ້ເນາະ ທີ່ຍັງຢູ່ ໂດຍ ໂດຍ ນຳລູກນຳເຕົ້າເນາະ ຕູ້ເນາະ. ໂດຍ. ແຕ່ກ່ອນ ແຕ່ຄືໂຕເຈົ້າເອງນີ້ແມ່ນບໍ່ໄດ້ເຂົ້າມານອນເຮືອນເນາະ ຕູ້ເນາະ ນອນນາບໍ່? ໂດຍ. ເປັນຫຍັງຈັ່ງວ່າຈັ່ງໄດ້ນອນນາ ຄືບໍ່ເຂົ້າມາບ້ານ? ແຕ່ຂ້າເມຍຕາຍແລ້ວ ນອນນຳລູກຫັ້ນແຫຼະ ຢ້ານລູກຫັ້ນຜິດດຽວກັນ ຢ້ານລູກໃພ້ກັບລູກຊາຍນະ ເຂົານອນສອງຄົນນະ. ຢ້ານຜິດດຽວກັນ ນອນນຳລູກຫັ້ນແຫຼະ. ນອນເບິ່ງລູກແຫຼະຂ້ອຍ. ບໍ່? ແນວນັ້ນແຫຼະ ໂດຍ. ຂໍອະນຸຍາດນຳ ນ້ຳໃນໃຊ້ສອຍ ໃຊ້ ໂດຍ ໃຊ້ສະຕຸ ບໍ່ມີ ຢືມນຳເອື້ອຍນຳນ້ອງຫັ້ນແຫຼະ ບໍ່ ຄັນມາຢູ່ເຮືອນກະ ນັ້ນແຫຼະ ຈັ່ງວ່າລະອາຍ ຢືມຫຼາຍເທື່ອກະລະອາຍເອື້ອຍນ້ອງແລ້ວກະ ສາເຫດທີ່ນອນນາ ສາເຫດ ສາເຫດທີ່ນອນນານະ ນອນຢູ່ພຸ້ນບັດມີໜອງຊະໃກ້ ໜອງຊະກັບໜອງຊະເອື້ອຍນ້ອງ ໜອງຊະປ່າອຶ່ງ ໂດຍ ແລ້ວໄປຕັກກິນຫັ້ນ ອາບຫັ້ນເດ້ ກິນຢູ່ຫັ້ນ ອາບຢູ່ຫັ້ນ ໂດຍ ໜອງຊະເພິ່ນໃຫຍ່ເດ້ ໄວ້ບົກ ເດືອນ 4 ເດືອນ 5 ກໍບໍ່ບົກ ເວົ້າງ່າຍໆ ກໍຄຳວ່າຢູ່ບ້ານ ຢູ່ບ້ານນີ້ ຢູ່ເຮືອນນີ້ ເຂົ້າມາບ້ານມາຊ່ອງນີ້ ນ້ຳໃນນີ້ບໍ່ມີ ໂດຍ ກໍເລີຍຕັດສິນໃຈອອກໄປນອນຢູ່ນາພຸ້ນ ໂດຍ ໂດຍ ຢູ່ພຸ້ນແຫຼະມັນມີໜອງ ໂດຍ ແລ້ວພໍໄດ້ນ້ຳໃຊ້ ນ້ຳ ໂດຍ ອາບ ພໍໄດ້ນ້ຳໃຊ້ ນ້ຳກິນ ນ້ຳກິນຢູ່ຫັ້ນ ຢູ່ໜອງຫັ້ນ ອໍ ໂດຍ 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 ແນ່ດີຊັ້ນນະພີ່ນ້ອງເອີຍ ຖ້າສົມມຸດວ່າມີນ້ຳໃຊ້ຢູ່ເຮືອນນີ້ ຊິມານອນເຮືອນຢູ່ບໍ່? ຄັນມີນ້ຳມີໄຟກໍຊິເຂົ້າມານອນຢູ່ ແຕ່ວ່າບາມາຫັ້ນແຫຼະ ນອນພຸ້ນນອນພີ້ຫັ້ນແຫຼະ ຄັນມີນ້ຳມີໄຟ ແຕ່ວ່າໄຟຟ້ານີ້ເຫັນຢູ່ສາຍມັນ ແຕ່ບໍ່ຮູ້ວ່າມັນ ແຕ່ມັນເສຍຢູ່ໃສ? ມັນຕັດແຫຼະ ສາຄຳເວົ້ານັ້ນນະ ເຮົາວ່າ ຂ້ອຍກໍບໍ່ຈັກ ຈັກເດືອນຈັກປີແລ້ວທີ່ ຄົນນ້ອຍກໍບໍ່ຈັກ ຕອກແຕ່ຫວ່າງດຳນາພຸ້ນ ປີນີ້ແຫຼະ ແຕ່ຫວ່າງດຳນາພຸ້ນ ຊ່ວງດຳນາບໍ່? ຊ່ວງດຳນາໃຊ້ບໍ່ໄດ້ເລີຍ ເນາະ ຄຳວ່າມີຟືນມີໄຟນີ້ກໍໄຄຢູ່ ໂດຍ ພໍໄດ້ສ່ອງຍາມກາງຄ່ຳກາງຄືນ ກິນເຂົ້າກິນນ້ຳເນາະຕຸ ໂດຍ ໂດຍ ແຕ່ນີ້ພັດ ໂອ້ຍ ພີ່ນ້ອງເອີຍ ຄືວ່າແນວໃດ ໂດຍ ຈະເຂົ້າມາຢູ່ບ້ານກັນຕິ ໂດຍ ແຕ່ບັດຄືເວົ້າແລ້ວ ເຂົ້າມາກໍເນາະ ຢາກອາຍ ໂດຍ ມັນ ຂໍນ້ຳຂໍໃນລູກ ໂດຍ ໂດຍ ລາວຄິດຢາກອາຍນະ ພີ່ນ້ອງ ໂດຍ ຢູ່ພຸ້ນນະ ໄຄແນ່ວ່າຊັ້ນ ໂດຍ ແມ່ນລະ ເອົາ ເຮົາຖາມແດ່ ໂດຍ ຖ້າສົມມຸດວ່າເນາະ ຄືທາງເຮົາເຂົ້າມາໃນນີ້ແຫຼະ ຖ້າຫາກວ່າ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຢູ່ ໂດຍ ຖ້າວ່າທາງໄທເຮົາຊ່ອຍໄດ້ ໂດຍ ຄວາມຕ້ອງການຕອນນີ້ເຈົ້າຢາກໄດ້ຫຍັງ? ໂດຍ ຢາກໄດ້ນ້ຳ ຫຼັກໆເລີຍ ຫຼັກໆນີ້ຢາກໄດ້ນ້ຳກັບໄຟ ໂດຍ ນ້ຳ ນ້ຳໄຟ ຄັນເພິ່ນຊ່ວຍໄດ້ກໍເຮືອນຢູ່ນີ້ແຫຼະ ແຕ່ວ່າໂຄງສ້າງນີ້ພີ່ນ້ອງເອີຍ ຖ້າບໍ່ແຂງ ໂດຍ ແຂງແຮງ ໂດຍ ປ່ຽນຝາປ່ຽນຫຍັງນະ ມັນໂອເຄນະ ໂດຍ ເນາະ ໂດຍ ໂດຍ ແຕ່ວ່ານະຕອນນີ້ຫຼັກໆເລີຍແມ່ນນ້ຳ ນ້ຳ ສຳຄັນທີ່ສຸດລະພີ່ນ້ອງ ເລື່ອງນ້ຳນີ້ ໂດຍ ໂດຍ ນ້ຳບາດານ ນ້ຳໃຊ້ ນ້ຳຫຍັງເຮົານີ້ນະ ໂດຍ ມັນຈັ່ງບໍ່ໄດ້ໄປຂໍໝູ່ດອກ ໂດຍ ສອງມາກໍແມ່ນໄຟວ່າຊັ້ນ ໄຟຟ້າເນາະ ໂດຍ ພໍໄດ້ໃຊ້ສອຍ ພໍໄດ້ຮຸ່ງເຮືອງຍາມກາງຄ່ຳກາງຄືນເນາະຕຸເນາະ ໂດຍ ເອົາ ຟັງເບິ່ງເດີຕຸເດີ ໂດຍ ໂດຍ ຖ້າຫາກວ່າຜູ້ໃຫຍ່ເພິ່ນເບິ່ງຢູ່ ໂດຍ ໂດຍ ມີບຸນວາສະໜາຕໍ່ກັນ ໂດຍ ອາດຈະໄດ້ຮັບການຊ່ວຍເຫຼືອເດີ ໂດຍ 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 ເຮົາກະຊ່ອຍເປັນກະບອກສຽງນີ້ແຫຼະ ໂດຍ ເຮົາກະ ໂດຍ ເພື່ອຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເນາະ ໂດຍ ບຸນຮອດຈອດເຖິງກະແມ່ນໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນເດີ ໂດຍ ໂດຍ ສາທຸແຫຼະພີ່ນ້ອງເອີຍ ທາງບໍ່ຕູນ ໂດຍ ກໍພາວະນາເນາະ ໂດຍ ເອົາ ທາງປະຕູໄດ້ຫຍັງກິນເຂົ້າມື້ແລງມື້ນີ້? ບໍ່ມີເລີຍ ບໍ່ມີ ເມືອແລ້ວຈີ່ປານັ້ນແຫຼະ ຊິໄດ້ອອກໄປນາຢູ່ບໍ່ນີ້? ຍັງຊິອອກພຸ້ນ ອອກໄປພຸ້ນຢູ່ ໂດຍ ໄປ ພີ່ນ້ອງເອີຍ ໄປຊັ້ນ ມີແຕ່ວ່າດຽວທາງບໍ່ຕູນຊິເອົາໝີ່ໃຫ້ ໂດຍ ໂດຍ ຢູ່ລົດພຸ້ນແຫຼະ ໂດຍ ເນາະ ດຽວມັນຊິຄ່ຳຊິມືດ ທາງບໍ່ຕູນຊິອອກໄປນາ ບໍ່ໄດ້ຊິຖ້າວ່າເຂົາບໍ່ດີຊິມາ ຖ້າເພິ່ນມາພຸ້ນແຫຼະ ໂອເຄ ໂອເຄຊັ້ນ ມືດກໍຢ່ານະ ຄ່າຖ້າເພິ່ນມາ ໂດຍ ເອົາ ມີແຕ່ວ່າດຽວເຮົາໄປເອົາໝີ່ມາໃຫ້ກ່ອນເດີ ເຈົ້າ ໂດຍ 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 ພໍໄດ້ກິນເນາະ ໂດຍ ເຂົ້າມາທາງປະຕູເພິ່ນຄັ້ງແລກ ໂດຍ ທາງບໍ່ຕູນກໍໄດ້ ໂດຍ ເນາະ ໂດຍ ນີ້ພີ່ນ້ອງເອີຍ ວ່າບໍ່ລົງມາເນາະ ໂອ້ຍ ໂດຍ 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 ມາລູກມາ ໄດ້ ໄປເຖົ້າກໍຢ່າ ໜາວແທ້ ເສື້ອຜ້າບໍ່ມີບໍ່? ໂດຍ ນົບມືກ່ອນ ໂດຍ ນົບມື ທຸຈ້າ ພໍໄດ້ຕົ້ມ ໂດຍ ພໍໄດ້ຕົ້ມເດີ ໂດຍ ໂອ້ຍ ເນາະ ເສື້ອຜ້າແຂນຍາວເພິ່ນບໍ່ມີບໍ່ຕູ້ ສົ່ງມາຫຍັງ ຢູ່ນາພຸ້ນ ມີຕົວໜຶ່ງ ເອົ້າ ຄືໜາວແທ້ເນາະ ໂດຍ ເອົາ ໂອເຄເດີ ເດີຕູ້ເດີ ໂດຍ ຢູ່ດີມີແຮງເດີຕູ້ເດີ ຢູ່ດີມີແຮງ ໂດຍ ຖ້າມີຂ່າວດີຈັ່ງໃດ ຜູ້ໃຫຍ່ເພິ່ນຊ່ອຍ ດຽວເຮົາມາແຈ້ງຂ່າວດີເດີ ໂດຍ ໂດຍ ເຈົ້າ ເຈົ້າ ຢູ່ດີມີແຮງ ສະບາຍດີເດີຕູ້ເດີ ຢູ່ດີມີແຮງ ໂດຍ ຂໍອະນຸຍາດເດີຕູ້ເດີ ເອົາໄມກ່ອນ. ໂອເຄ ໜາວຊ້ຳເນາະ. ໜາວຊ້ຳ. ເອົາ ໂອເຄ ພີ່ນ້ອງເອີຍ ຖືວ່າເປັນອີກຄອບຄົວໜຶ່ງວ່າຊັ້ນຊະເນາະ. ແຕ່ດູໂຕນລາວ ພີ່ນ້ອງ ຊິວ່າໄດ້ເບິ່ງລາວຍ່າງກະໂກະໂກຍໂກະໂກຍຢູ່ ເຈັບຫຼັງລາວວ່າ ຖ້າວ່າຍືດຂຶ້ນພັດເຈັບລາວວ່າເນາະ. ເອົາ ຝາກເດີພີ່ນ້ອງເດີ ເປັນອີກຄອບຄົວໜຶ່ງເນາະ ຢາກຊົດຢາກຊ່ອຍກະສາມາດຕິດຕໍ່ມາທາງບ່າວຕູນໄດ້ ພີ່ນ້ອງເອີຍ. ຊົດຊ່ອຍໃນດ້ານໃດ ເຂົ້ານ້ຳຊຳປາ ຫຼືຢ່າງອື່ນເນາະ. ຫຼັກໆເລີຍຄືລາວເວົ້ານະ ພີ່ນ້ອງເອີຍ ຕ້ອງການນ້ຳກັບໄຟຟ້າພໍໄດ້ສ່ອງວ່າຊັ້ນເນາະ. ເອົາ ຈັ່ງໃດກໍຝາກເນາະ. ໄປ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີພີ່ນ້ອງເດີ.